ຕະລາຍຫຼາຍ ເພາະວ່າເຮົາຂ້າມນ້ຳຂອງ ແລ້ວກໍເວລາກາງຄືນ ແຕ່ວ່າຕ້ອງຢາກອອກ ເພື່ອວ່າຈະຊີວິດທີ່ດີກວ່າທີ່ມາຢູ່ ຫຼືວ່າຈະເດີນທາງໄປປະເທດທີສາມ. ຫຼັງຈາກຂ້າມມາແລ້ວ ຕິດຄຸກຢູ່ປະມານ 3 ມື້ ເພື່ອເຮັດໜັງສື ແລ້ວກໍເພິ່ນຊິສົ່ງຕໍ່ໄປຈັງຫວັດໜອງຄາຍ. ຫຼັງຈາກຢູ່ໃນສູນເນາະ ບໍ່ມີລົດ ບໍ່ມີລົດຖີບ ບໍ່ມີລົດຈັກ ມີແຕ່ຍ່າງ ແຕ່ວ່າມີສາມລໍ້ສຳລັບເຮົາຈ້າງຂີ່ໃນສູນ ຖ້າເຮົາຍ່າງອອກປະມານ 4-5 ກິໂລແມັດ. ອົບພະຍົບນັ້ນມີປະມານຢູ່ 12,000 ຄົນ. ຈາກທີ່ເຂົ້າສູນເນາະ ແລ້ວກໍທາງເຈົ້າໜ້າທີ່ເພິ່ນກໍບອກມີດິນວ່າງ ໃຫ້ເຮົາປຸກແບບກະຕູບຢູ່ ແລ້ວກໍມີເງິນ 800 ບາດ ໄປຊື້ໄມ້ໄຜ່ ຊື້ຫຍ້າ ຊື້ເຫຼັກລວດ ມາກໍ່ຂຶ້ນເປັນບ່ອນຢູ່. ເຮົາມີເຮືອນແລ້ວ ແລ້ວເຮົາໃນເຮືອນຫັ້ນກະວ່າງ ມັນເປັນຫ້ອງດຽວລວມໂລດ. ນີ້ບໍ່ມີຫຍັງໝົດ ເລື່ອງການໃຊ້ນ້ຳຫັ້ນ ນ້ຳກະແມ່ນນ້ຳສ້າງ ເຮົາຕັກມາໃຊ້ມາອາບ. ນ້ຳກິນຫັ້ນເຮົາຕ້ອງໄດ້ໄປຊື້. ຫ້ອງນ້ຳຫັ້ນກະໄກປະມານ 50 ແມັດນີ້ລະ ມີຫົກຫ້ອງ ເຮົາຕ້ອງຍ່າງເຂົ້າໄປ. ກະບໍ່ມີໄຟຟ້າ ເຮົາໃຊ້ທຽນ ໃຊ້ຕະກຽງນ້ຳມັນ ເຂົາເອົາກະປ໋ອງເຮັດຫັ້ນນະ ເຮົາໄຕ້ຈັ່ງຊັ້ນລະ. ສ້າງບ້ານແລ້ວກະຢູ່ຊື່ໆລະ ຄິດຫາຫົນທາງວ່າຊິຢູ່ໄດ້ຈັ່ງໃດ ເພື່ອຄວາມຢູ່ລອດເນາະ. ເຮົາກະມີ ເຮົາຂາຍເຄື່ອງ ຂາຍນ້ຳມັນ ຂາຍຄົບທຸກຢ່າງ ເຄື່ອງໃຊ້ຫັ້ນລະ. ບັດນີ້ເຮົາບໍ່ມີໄຟ ເຮົາຕ້ອງໄປຕໍ່ ພໍດີມີປ້ອມຍາມຢູ່ຂ້າງໆຫັ້ນ ກະເລີຍຂໍຄວາມຊ່ວຍເຫຼືອຈາກເພິ່ນ ເພິ່ນກະຊ່ອຍ ເດືອນໜຶ່ງຫັ້ນຈ່າຍປະມານ 50 ບາດ ຄ່າໄຟຫັ້ນນະ. ນອນຫັ້ນກະບໍ່ມີຫຍັງແລ້ວ ຝາໄມ້ເຫ້ຍເນາະ ເຮືອນມຸງຫຍ້າ ເຮົາກະເອົາສາດຜືນໜຶ່ງ ປູນອນ ໝອນ ທຳມະດາແຫຼະ ບໍ່ມີແຫຼະ. ຕອນຝົນຕົກຫັ້ນກະລຳບາກ ພາກັນລຸກນັ່ງບໍ່ໄດ້ນອນແລ້ວ ເພາະວ່າມຸງຫຍ້າເນາະ ມັນກະຮົ່ວເດ້. ຄວາມລຳບາກນຳເຮົາຢູ່ສູນນະ ທຸກໆ 2 ອາທິດເຂົາກະເບີກອາຫານ ກະມີເຂົ້າ ມີປາ ໂດນໆຫັ້ນໝູເທື່ອໜຶ່ງ. ບໍ່ພໍຫຍັງເຮົາກະເອົາເງິນເຮົາເອງແຫຼະໄປຊື້ ພໍຢູ່ລອດໄປແຕ່ລະມື້. 4 ໂມງເຊົ້າກະໄດ້ ເຮົາຕ້ອງໄດ້ອອກໄປຕະຫຼາດໄປຊື້ ເຈົ້າໜ້າທີ່ຂໍໜັງສືຈາກເຂົາເຈົ້າ 2 ອາທິດ ບາງອາທິດ ລາງເທື່ອກະໄປຊື້ນ້ຳມັນ ຊື້ເຄື່ອງຂອງ ນ້ຳປູນ້ຳປາ ເຄື່ອງໃຊ້ຂອງສອຍໃນເຮືອນຄົວລະ ຊື້ມາຂາຍ. ແປວ່າເບິດເດືອນບໍ່ມີພັກນະ ບໍ່ມີຢຸດນະ. ເປີດກະ 6 ໂມງເຊົ້າ ປິດກະ 8-9 ໂມງຫັ້ນແຫຼະ ຈົນຄົນບໍ່ມາຊື້ພຸ້ນລະ ຈັ່ງຄ່ອຍເຊົານະ. ຢູ່ຫັ້ນປະມານ 2 ປີປາຍ. ເມື່ອເວລາໃນສູນກໍໄປຫາຮັບຈ້າງ ຄືວ່າໄປເປັນກຳມະກອນເຈາະນ້ຳບາດານ ກໍໄດ້ມື້ໜຶ່ງ 20 ບາດ. ຖ້າມີວຽກຫຍັງເຮົາກໍໄປເຮັດ ຖ້າບໍ່ມີເຮົາກໍຢູ່ທຳມະດາ. ມີມື້ໜຶ່ງຝົນຕົກ ຂີ້ຂະໂມຍເຂົ້າມາລັກແຫຼະ ລັກເອົາຂອງທີ່ເຮົາຂາຍຫັ້ນລະ ເສຍຫາຍປະມານໝ່ອງ 1,000 ປາຍນີ້ລະ. ຂີ້ຂະໂມຍຫັ້ນຫຼາຍ ເພາະວ່າມີພວກເດັກນ້ອຍໃນສູນນັ້ນແຫຼະ ເຂົາບໍ່ມີເງິນເດ້ ເຂົາບໍ່ມີເງິນຊື້ຢູ່ຊື້ກິນເດ້ ເຂົາກໍມາຫາລັກ. ມັນມີປີໜຶ່ງທີ່ວ່າໃນສູນເກີດໄຟໄໝ້ນີ້ກໍວຸ່ນວາຍແລ້ວ ຄົນແຕກຕື່ນພາກັນແລ່ນ ແລ້ວກໍຫຼັງຈາກນັ້ນກໍບໍ່ມີບ່ອນຢູ່ແລ້ວ ລຳບາກຫຍຸ້ງຍາກຫຼາຍ. ກໍ ໂອ້ ຊື່ອອກເນາະ ມີຊື່ແລ້ວດີໃຈແລ້ວ ຈະໄດ້ໄປເມືອງນອກແລ້ວ ຊິໄປຫາເອົາຊີວິດໃໝ່ເດ້. ເຮົາກໍບໍ່ຮູ້ວ່າມັນຊິເປັນຈັ່ງໃດ ແຕ່ວ່າໄປຕາຍເອົາດາບໜ້າວ່າຊັ້ນໄປ. ກຳລັງຊິອອກມາຕ່າງປະເທດ ກໍມີເງິນຢູ່ປະມານ 1,000 ດອນ ແລ້ວກໍຊື້ຕັດເສື້ອຜ້າ ເພື່ອຈະມາແຄນາດາ ແລ້ວກໍຊື້ເທັບມາໄວ້ຟັງໜ່ວຍໜຶ່ງ ເພາະວ່າຢ້ານມາພີ້ບໍ່ມີເທັບຟັງ ກໍເລີຍຄິດຊື້ມາຕິດໂຕມາ ໜັກຢູ່ປະມານ 4 ກິໂລ ຢູ່ໃນສູນ ເພື່ອລໍຖ້າຈະມາຕ່າງປະເທດເປັນເວລາ 3 ປີ. ພຽງນ້ອງຈາກລາ ນ້ຳຕາຂ້າຕົກ ເຈັບຊ້ຳລະກຳໃນອົກ ດັ່ງໄຟນະລົກເຜົາໃຈ ເຫັນໜ້າທຸກວັນນ້ອງກໍຈາກໄປ ສູ່ຖິ່ນແຄວ້ນອັນແສນໄກ ຂ້ານີ້ອາໄລອາວອນ ຍິນສຽງອ່ອນຫວານນ້ອງນັ້ນເອີ້ນສັ່ງ ວ່ານ້ອງຂໍລາໄກຫ່າງ ຂ້າສຸດອ້າງວ້າງເພຍອ່ອນ.